ທາງນັ້ນຂ້ານ້ອຍຮຽນເຊີນເຈົ້າພາບເຈົ້າສັດທາ ສະຫວ່າງໃນຈິດຄືຫຼັບ ຟັງທຳມະ ຈາກທຳມະເທດສະໜາຈາກ ໂດຍເຈົ້າອະທິການວັດ ພະອາຈານບຸນໂອນ ບຸນຍາລິດເດີ. ສາທຸ ຟັງຄຳທຳມະເທດສະໜາໃນງານທຳບຸນມື້ນີ້ ໃຫ້ອະດີດນາຍພົນ ຈັນສະໝອນ ອິນທະວົງ ຂໍຈົ່ງສະດັບຮັບຟັງໄປດ້ວຍກັນເດີ. ສາທຸ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ຕິສະຫຳປະຕິກະກັນສະລີ ອັນທິວະລັງ ອາຍາຈາທະສັນຕິທະສັນຕາ ປະລະສັກຂະສາຕິກາ ເທເສຕຸທຳມັງ ອະນຸກຳປິມັງ ປະທັງສັກຂະຈັງ ອາຣາທະນັງ ກະໂລມະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ຕິປັດຈະໂຍ ອະນັນຕະລະປັດຈະໂຍ ສະມະນັນຕະລະປັດຈະໂຍ ສະຫະຊາຕະປັດຈະໂຍ ອັນຍະມັນຍະປັດຈະໂຍ ນິດສາຍະປັດຈະໂຍ ອຸປະນິດສາຍະປັດຈະໂຍ ປຸເຣສາຕະປັດຈະໂຍ ປັດສາສາຕະປັດຈະໂຍ ອາເສວະນະປັດຈະໂຍ ກຳມະປັດຈະໂຍ ວິປາກະປັດຈະໂຍ ອາຫາລະປັດຈະໂຍ ອິນທະລິຍະປັດຈະໂຍ ຊານະປັດຈະໂຍ ມັກຂະປັດຈະໂຍ ສຳປະຍຸດຕະປັດຈະໂຍ ວິປະຍຸດຕະປັດຈະໂຍ ອະທິປັດຈະໂຍ ນະທິປັດຈະໂຍ ວິກະຕະປັດຈະໂຍ ອະວິກະຕະປັດຈະໂຍ ສັງຂາລາ ອຸປາທະວາຍະທຳມິໂນ ອຸປາທິດຕະວາ ນິລຸດສັນຕິ ເຕສັງ ອຸປາສະໂມ ສຸໂຂ. ອະນິດຈາວະຕະສັງຂາລາ ອຸປາທະວາຍະທຳມິໂນ ອຸປາທິດຕະວາ ນິລຸດສັນຕິ ເຕສັງ ອຸປາສະ ສຳພຸດທັດສະ ຟັງທຳມະເທດສະໜາເດີ. ນິມິດຕັງ ສາທຸ ຮູປານັງ ກະຕັນຍູ ກະຕະເວທິຕາຕິ ຄາລິຟໍເນຍ ພະອາຈານບຸນອວນ ບຸນຍາລິດ. ນະໂອກາດວັນນີ້ ອາດຕະມາຈະສະແດງສັດຖຸທຳຄຳສອນໃນທາງພຸດທະສາສະໜາ ຢາກໄດ້ນ້ຳ ເພື່ອເປັນເຄື່ອງປະດັບສະຕິປັນຍາໃຫ້ແກ່ທ່ານເຈົ້າພາບ. ໂດຍສະເພາະໃນມື້ນີ້ກໍໄດ້ມີຍາແມ່ ບານໃຈ ອິດທະວົງ ພ້ອມດ້ວຍຄອບຄົວລູກຫຼານ ມີຫຼາຍຄອບຄົວ ທີໜຶ່ງກໍຄືຄອບຄົວອິນທະວົງ ທີສອງ ທີລະວັນ ທີສາມ ຊາຍໂນລາດ ທີສີ່ ແສງສາວົງ ຫ້າ ປະຖົມມະວົງ ຫົກ ສະຫວັດດີ ເຈັດ ກົມບັນດິດ ແລະກໍສຸດທ້າຍກໍຄືໝອນໄຊ ໄດ້ພ້ອມຈິດພ້ອມໃຈກັນທຳບຸນຄົບຮອບ 1 ປີ ອຸທິດກັບປະນາພົນ ສົ່ງເຖິງດວງວິນຍານຂອງຍາພໍ່ ອະດີດພົນໂທ ຈັນສະໝອນ ອິນທະວົງ ຜູ້ທີ່ເປັນອະດີດສາມີຂອງຍາແມ່ ບານໃຈ ອິນທະວົງນັ້ນນະ ແລະກະຜູ້ເປັນພໍ່ຂອງລູກຍິງ ແລະກະລູກຊາຍ. ໂດຍສະເພາະໃນມື້ນີ້ ກະໄດ້ມີບຸດສາວທີ່ເດີນທາງຍາວຄາວໄກ ໂດຍສະເພາະຕ່າງລັດຕ່າງເມືອງພຸ້ນແຫຼະ ມາຈາກຮາວາຍ ທີ່ຄະນະຍາພໍ່ໄດ້ຈາກໄປ ກະອີງຕາມສຸຂະພາບ ໄກຫັ້ນແຫຼະ ວຽກງານການທຳມາບໍ່ໄດ້ ແລະມື້ນີ້ລາວກໍໄດ້ມີໂອກາດມາຮ່ວມທຳບຸນຄົບຮອບ 1 ປີ ຫາຜູ້ທີ່ເປັນພໍ່ກຳເນີດບັງເກີດໃຫ້ແກ່ເຮົາ. ອັນນີ້ອາດຕະມາຂໍອະນຸໂມທະນາເດີ ແມ່ອອກເດີ ເດີນທາງໄກ ສາທຸ ແລະກໍລູກຍິງລູກຊາຍແຫຼະ ພ້ອມໜ້າພ້ອມຕາ ຖືວ່າຍາພໍ່ຈັນສະໝອນ ເປັນປູຊະນີຍະບຸກຄົນກໍວ່າແມ່ນ ບຸກຄົນທີ່ຄວນຮັກ ແລະ ເຄົາລົບ ບໍ່ແມ່ນແຕ່ລູກຍິງລູກຊາຍ ແລະ ພັນລະຍາ ບຸດຕີບຸດຕາ ຄູບາອາຈານກໍໃຫ້ການເຄົາລົບລາວ ຍາພໍ່. ລາວເປັນຄົນຈິດໃຈກວ້າງຂວາງ ເອື້ອເຟື້ອເຜື່ອແຜ່ ເຮັດໄດ້ໃນຂະນະທີ່ຊົງສະການກໍດີ ລູກຫຼານບ້ານເມືອງເອົາໃຈໃສ່ ຫຸ້ມໜ້າໂຮຫຼັງຄືຊີ້ແຫຼະ. ມື້ນີ້ກໍມາທຳບຸນ ໜ້າທີ່ຊີ້ຈາງໄປກໍຍັງຄືເກົ່າ ຍັງເຕັມຄືເກົ່າ. ອັນນີ້ແຫຼະມາບູຊາຄຸນງາມຄວາມດີຂອງເພິ່ນ. ຖືວ່າຍາພໍ່ເກີດມາ ກະເພິ່ນມາດີ ຄືອາດຕະມາວ່າຫັ້ນແຫຼະ ມີການສຶກສາ ບວດຮຽນຂຽນອ່ານ ໄດ້ເປັນມະຫາປະໂຫຍກ 6 ປະໂຫຍກ 7 ພຸ້ນໃດ. ແຕ່ກ່ອນອາດຕະມາບໍ່ເຂົ້າໃຈ ຄືດອກເພິ່ນບໍ່ໄດ້ບວດ ໂອ້ຍ ພໍ່ນີ້ ທີ່ຈິງເພິ່ນບວດໄດ້ເປັນມະຫາ ໄດ້ມະຫາກໍບໍ່ແມ່ນຮຽນທຳມະດາ ມາຮຽນຢູ່ຕ່າງປະເທດນີ້ນະ. ອັນນີ້ແຫຼະ ມາກໍມາດີ ມີວິຊາຄວາມຮູ້ ມີຊື່ກໍປາກົດ ມີຍົດກໍລືຊາ ເພື່ອຊິໄດ້ເປັນໂຄໂລແນນ ຫຼືວ່າພົນໂທນີ້ກໍບໍ່ແມ່ນທຳມະດາ ຖືວ່າບຸນເພິ່ນ. ບັດນີ້ໄປ ຍາພໍ່ເພິ່ນກໍໄປດີ ເພິ່ນໄດ້ບຳເພັນບຸນບາລະມີມາຫຼາຍເຕີບ ຄືອາດຕະມາວ່າແຫຼະ. ມີລູກເຕັມບ້ານ ມີຫຼານເຕັມເຮືອນ ແລ້ວກໍລູກຫຼານເພິ່ນໄດ້ຈາກໄປ ກໍໄດ້ບຳເພັນບຸນກຸສົນສົ່ງຫາ. ນີ້ແຫຼະຄືພໍ່ອອກພາມເພິ່ນວ່າຫັ້ນແຫຼະ ຍາມຢູ່ລ້ຽງກາຍ ຍາມຕາຍພວກເຮົາກໍໄດ້ລ້ຽງວິນຍານເພິ່ນ. ສະນັ້ນເພິ່ນ ພໍ່ກໍດີ ແມ່ກໍດີ ຖືວ່າເປັນບຸບພະກາລີ ຜູ້ທີ່ທຳອຸປະກາລະກ່ອນ ຜູ້ລ້ຽງເຮົາມາ ຜູ້ພາເຮົາໃຫຍ່ ເພິ່ນໄດ້ຈາກໄປກໍດີ ຍັງມີຊີວິດກໍດີ ໃຫ້ລູກທີ່ດີຂອງພໍ່ຂອງແມ່ ກໍຕ້ອງມີກະຕະເວທີ ຮູ້ບຸນຮູ້ຄຸນ ຕໍ່ບຸນຕໍ່ຄຸນຂອງພໍ່ຂອງແມ່ຂອງເພິ່ນຫັ້ນແຫຼະ. ເພາະວ່າເຮົາລະນຶກໄດ້ ລະນຶກໄດ້ໃນຄວາມຮັກຄວາມເມດຕາທີ່ເພິ່ນມີຫັ້ນແຫຼະ ລະນຶກເຖິງຄວາມດີທີ່ເພິ່ນທຳ ລະນຶກເຖິງຄຸນນະທຳທີ່ເພິ່ນໄດ້ບຳເພັນມາ ລະນຶກຄວາມຮົ່ມເຢັນທີ່ເພິ່ນໃຫ້ເຮົາຫັ້ນແຫຼະ ເຮົາຈຶ່ງໄດ້ທຳບຸນຫາເພິ່ນ. ເຮົາຊິເຮັດແນວອື່ນກໍບໍ່ໄດ້ ເພິ່ນວ່າ ເພິ່ນຕາຍຈາກພວກເຮົາໄປແລ້ວ ແຕ່ເຮົາບໍ່ຮູ້ວ່າຈິດຫຼືວິນຍານຂອງຍາພໍ່ນັ້ນຈະຕົກຢູ່ໃນສະຖານທີ່ໃດ. ເພາະວ່າທາງທີ່ຈະໄປຂອງວິນຍານ ເພິ່ນວ່າມີຢູ່ສອງທາງຊື່ໆເດ້ ພໍ່ແມ່ອອກເອີຍ. ອັນໜຶ່ງເອີ້ນວ່າທຸກຄະຕິ ແລະ ອັນທີສອງເອີ້ນວ່າສຸຄະຕິ. ອັນທຸກຄະຕິນັ້ນມີຫຍັງ? ອະບາຍະພູມ ຄືນະລົກ ເປດ ອະສຸລະກາຍ ແລະກະສັດເດຍລະສານ. ແຕ່ອາດຕະມາຄິດວ່າຍາພໍ່ມັນບໍ່ໄດ້ໄປດອກ ມັນເປັນຄົນໃຈບຸນໃຈສຸນທານ ບຸນກະຫາບ ບາບກະຫິ້ວ ເປັນຂອງທຳມະດາຄົນທີ່ເກີດມາໃນໂລກນີ້. ອັນທີສອງຄືສຸຄະຕິ ສຸຄະຕິກໍຄືສະຫວັນ. ຄັນວ່າເກີດເປັນຄົນນີ້ກໍຖືວ່າມີບຸນໄດ໋ ພວກເຮົານັ່ງຢູ່ນີ້ແຫຼະ. ສະນັ້ນຈຶ່ງວ່າໄດ້ເປັນມະນຸດ ກໍຖືວ່າເປັນສັດທີ່ປະເສີດ ພໍ່ແມ່ເອີຍ. ແລະກະມະນຸດກໍຄືອາດຕະມາວ່າແຫຼະ ມີຫຼາຍປະເພດເດ້ ມະນຸດເຮົາເກີດມາໃນໂລກນີ້ນະ ມີຢູ່ຫ້າຫົກປະເພດ. ອັນໜຶ່ງ ມະນຸດປະເພດໜຶ່ງນະ ມະນຸດນິລະຍະໂກ, ອັນທີສອງ ມະນຸດສາເປໂຕ, ອັນທີສາມ ມະນຸດສາຕິລັດສາໂນ, ອັນທີສີ່ເອີ້ນວ່າມະນຸດສາມະນຸດໂສ, ອັນທີຫ້າເອີ້ນວ່າມະນຸດສາເທໂວ. ຊັ້ນນະ ຄືພວກແມ່ອອກນັ່ງຢູ່ນີ້ແຫຼະ ລູກຫຼານຂອງຍາພໍ່ຈັນສະໝອນນີ້ ຖືວ່າຈັດຢູ່ໃນມະນຸດເທວະດາເດີ ຈິດໃຈອັນສູງສົ່ງ ຮູ້ກິນຮູ້ທານ ຈິດໃຈກວ້າງຂວາງ ຮັກເພື່ອນບ້ານ ກໍເຫັນກັນຈັ່ງຊີ້ແຫຼະ. ທັງຍາພໍ່ກໍໄດ້ສ້າງຄຸນງາມຄວາມດີແລ້ວ ແລ້ວກໍລູກຍິງລູກຊາຍຂອງເພິ່ນກໍໄດ້ສືບຕໍ່ ໄທບ້ານຈຶ່ງໃຫ້ຄວາມເຄົາລົບບູຊາ ໄດ້ຄືຈັ່ງຊີ້ແຫຼະ. ພວກເຈົ້າເຮັດຫຍັງພ້ອມປຶບ ກໍສະແດງວ່າພວກເຈົ້າເປັນຄົນທີ່ຈິດໃຈກວ້າງຂວາງ ເອື້ອເຟື້ອເຜື່ອແຜ່ ເພິ່ນຈຶ່ງຮັກເຮົາ ຊັ້ນນະ. ສະນັ້ນໃນມື້ນີ້ ມະນຸດເທວະດານີ້ມີທຳປະຈຳຈິດໃຈຢູ່ຫ້າຫຼືຫົກປະເດັນເດີ. ຂໍຝາກລູກຝາກຫຼານ ຍາພໍ່ໄດ້ຈາກໄປແລ້ວ ອັນນີ້ຖືວ່າເພິ່ນເປັນເທວະບຸດ. ບາດນີ້ຍັງເປັນນາງເທວະດາ ຄືຍາແມ່ບານໃຈ ແລະ ອິດທະວົງ ອັນເປັນທີ່ຮັກຂອງພວກເຈົ້າ. ຄົນເຮົາຖ້າຢາກໃຫ້ຈະເລີນຮຸ່ງເຮືອງ ກໍຕ້ອງຮູ້ຈັກຄຸນພໍ່ຄຸນແມ່ ຄືອາດຕະມາວ່າແຫຼະ ດີກໍຕໍ່ດີ ຮ້າຍກໍຕໍ່ຮ້າຍ. ຄັນເຮົາເຮັດດີນຳພໍ່ນຳແມ່ເຮົາ ລູກເຮົາກໍຮັກເຮົາຄືກັບເຮົາຮັກພໍ່ຮັກແມ່ນີ້ແຫຼະ ຊັ້ນວ່າ. ມະນຸດເທວະດາ ອັນທີໜຶ່ງ ລ້ຽງພໍ່ລ້ຽງແມ່, ສອງ ນອບນ້ອມຖ່ອມໂຕຕໍ່ພໍ່ຕໍ່ແມ່ ຕໍ່ຜູ້ເຖົ້າຜູ້ແກ່ ຕໍ່ຜູ້ຫຼັກ ຕໍ່ຜູ້ໃຫຍ່ ຕໍ່ຄູບາອາຈານ ສະແດງເຖິງນິໄສກິລິຍາມາລະຍາດຫັ້ນແຫຼະ. ອັນທີສາມກໍເວົ້າຈາຫວານ ບໍ່ແຂງກະດ້າງ. ອັນທີສີ່ ລະຄວາມຕະໜີ່ໜຽວແໜ້ນ. ອັນທີຫ້າ ບໍ່ຍຸຍົງສົ່ງເສີມໃຫ້ຄົນຜິດກັນໄດ້. ໂອ້ຍ ມະນຸດເທວະດາຕໍ່ໄປຄືໃຈດີ. ວ່າບໍ່ເປັນຄົນໃຈຮ້າຍ. ຄັນໃຈຮ້າຍມາແລ້ວກໍຮຽນຊ້າງກະທໍ່ແມ່ຂ້າກໍໄດ້ ຕີກໍໄດ້ ຊັ້ນນະ. ອັນນີ້ອາດຕະມາກໍຝາກໄວ້ ຄືຍາແມ່ນີ້ແຫຼະ ຂໍໃຫ້ເບິ່ງເອົາເດີ ເປັນພົມຂອງພະເຈົ້າເດ້ ພໍ່ແມ່ນີ້ ເປັນເທວະດາ ເປັນຄູຜູ້ທຳອິດ ແລະ ຈະເປັນພະອະລະຫັນຂອງໂລກ. ຜູ້ໃດທຳບຸນກັບພໍ່ກັບແມ່ ກໍຄືທຳບຸນກັບພະອະລະຫັນເດ້ ຍັງແຕ່ລາວຢູ່ໃກ້ຝັ່ງ ນັ່ງໃກ້ຫ້ວຍແລ້ວ. ສະນັ້ນໃນມື້ນີ້ອາດຕະມາເວລາກໍບໍ່ຫຼາຍ ຊິໄດ້ໄປສົ່ງສະການພະລາບຸນກຸສົນ ທີ່ທາງເຈົ້າພາບໂດຍການນຳຂອງແມ່ບານໃຈ ອິນທະວົງ ພ້ອມດ້ວຍບຸດຕີ ແລະກະບຸດຕາ ຍາຕິໂກໂຫຕິກາ ໄດ້ຈັດແຈງຫາເດົາດາ ມີກອງອັດຖະກໍດີ ຕົ້ນກາລະປະພຶກກໍດີ ພ້ອມຈິດພ້ອມໃຈກັນ ຈຳເຈດຕະນາສັດທາ ເພື່ອຈະທຳບຸນສົ່ງໄປຫາຍາພໍ່ຈັນສະໝອນ ອິນທະວົງ ຜູ້ເປັນອະດີດສາມີ ແລະ ເປັນພໍ່ ເປັນພໍ່ຕູ້ພໍ່ຕາຂອງພວກເຮົາໄດ້ຈາກໄປແລ້ວ. ພະລະບຸນກຸສົນທັງຫຼາຍທີ່ພວກທ່ານໄດ້ກະທຳໃນວັນນີ້ ແລະ ໄດ້ບຳເພັນມາຫຼາຍມື້ກໍດີ ຂໍໃຫ້ກາຍເປັນສະເພົາແກ້ວ ສະເພົາທອງ ຮອງຮັບເອົາບຸນກຸສົນ ແລ້ວເຍື່ອຢາດໄປເຖິງດວງວິນຍານຂອງຍາພໍ່ຈັນສະໝອນ ອິນທະວົງ ຜູ້ທີ່ລ່ວງລັບໄປແລ້ວ ແລ້ວຂໍໃຫ້ໄປເກີດໃນສຸຄະຕິເມືອງແມນແດນສະຫວັນ ບ່ອນເຂົ້າບໍ່ຫາ ບ່ອນປາບໍ່ໄດ້ຊື້ພຸ້ນແຫຼະ. ແລະ ເປັນທີ່ສຸດຢຸດລົງແຫ່ງການທຳມະເທສະນານີ້ ອາດຕະມາເອງ ພ້ອມດ້ວຍຄະນະສົງທັງຫ້າ ກໍຂໍເປັນເນື້ອນາມບຸນຂອງໂລກ ແລະ ຂໍອວຍໄຊພອນແກ່ເຈົ້າພາບເຈົ້າສັດທາ ຕະຫຼອດເຖິງຜູ້ທີ່ມາອະນຸໂມທະນາສາທຸການບຸນໃນມື້ນີ້ ຈົ່ງມີແຕ່ຄວາມສຸກຄວາມຈະເລີນ ມີອາຍຸໝັ້ນຂວັນຍືນ ສາທຸ ປາດຖະໜາສິ່ງໃດທີ່ປະກອບ ແລະ ກະຊອບທຳ ຂໍໃຫ້ສົມຄວາມມຸ່ງມາດປາດຖະໜາແກ່ທຸກໆທ່ານ. ອາດຕະມາສະແດງມາ ກໍຂໍຍຸຕິພຽງເທົ່ານີ້. ເອວັງກໍມີດ້ວຍປະກາລະຊະນີ. ສາທຸ ສາທຸ ໄດ້ທອນ ສາທຸ.